ດແພນດ້າໃນໄທໄປຕໍ່ບໍ່ໄຫວ, ປະກາດຍຸຕິການໃຫ້ບໍລິການແລ້ວ. ບໍລິສັດ ເດລິເວີຣີ ຮີໂຣ ຈຳກັດ ເຈົ້າຂອງແບຣນຟູດແພນດ້າ ຈາກປະເທດເຢຍລະມັນ, ຫຼັງຈາກໃຫ້ບໍລິການໃນປະເທດໄທມາດົນກວ່າ 13 ປີ, ລ່າສຸດ ຟູດແພນດ້າ ໄທແລນ ໄດ້ປະກາດຜ່ານຊ່ອງທາງໂຊຊຽວມີເດຍ ແຈ້ງວ່າຈະຍຸຕິການໃຫ້ບໍລິການແອັບພລິເຄຊັນ ແລະ ບໍລິການຈັດສົ່ງອາຫານໃນປະເທດໄທ ໃນໄລຍະວັນທີ 23 ພຶດສະພາ 2025. ໄປເບິ່ງລາຍລະອຽດນຳກັນວ່າເກີດຫຍັງຂຶ້ນ. ການຕັດສິນໃຈຄັ້ງນີ້ເກີດຂຶ້ນພາຍໃຕ້ການແຂ່ງຂັນທີ່ດຸເດືອດໃນຕະຫຼາດຟູດເດລິເວີຣີໄທ, ເຊິ່ງເຕັມໄປດ້ວຍຄູ່ແຂ່ງລາຍໃຫຍ່ ເຊັ່ນ ໄລນ໌ແມນ ແລະ ແກຣັບຟູດ. ເຖິງແມ່ນວ່າຟູດແພນດ້າຈະເປັນແບຣນລະດັບໂລກຈາກປະເທດເຢຍລະມັນທີ່ດຳເນີນກິດຈະການໃນຫຼາຍໆປະເທດ, ແຕ່ທຸລະກິດໃນປະເທດໄທກັບພົບກັບຜົນປະກອບການທີ່ບໍ່ດີປານໃດຕະຫຼອດໄລຍະເວລາທີ່ຜ່ານມາ, ໂດຍເປີດໃຫ້ບໍລິການມາດົນເຖິງ 13 ປີ, ແຕ່ບໍ່ເຄີຍມີກຳໄລເລີຍແມ່ນແຕ່ປີດຽວ ແລະ ມີຕົວເລກຂາດທຶນສະສົມສູງເຖິງ 1.3 ໝື່ນລ້ານບາດ. ຟູດແພນດ້າເປັນສ່ວນໜຶ່ງຂອງ ເດລິເວີຣີ ຮີໂຣ SE ແພລດຟອມເດລິເວີຣີລະດັບໂລກ. ການຖອນຕົວອອກຈາກໄທໃນຄັ້ງນີ້ ສອດຄ່ອງກັບຍຸດທະສາດການປັບແຜນທຸລະກິດຂອງບໍລິສັດ, ເຊິ່ງເຄີຍດຳເນີນການມາແລ້ວໃນຫຼາຍປະເທດ ເຊັ່ນ ເດນມາກ, ການາ, ສະໂລວາເກຍ ແລະ ສະໂລວີເນຍ. ເດລິເວີຣີ ຮີໂຣ ລະບຸວ່າຈະມຸ່ງເນັ້ນຊັບພະຍາກອນໄປຍັງຕະຫຼາດອື່ນໃນພາກພື້ນອາຊີປາຊີຟິກ ທີ່ມີສັກກະຍະພາບໃນການເຕີບໂຕ ແລະ ຜົນຕອບແທນທີ່ສູງກວ່າ. ການຖອນໂຕຂອງຟູດແພນດ້າໃນໄທຄັ້ງນີ້ ສະທ້ອນໃຫ້ເຫັນເຖິງຄວາມທ້າທາຍ ແລະ ຄວາມຍາກຂອງການບໍລິຫານທຸລະກິດໃນຕະຫຼາດທີ່ມີການແຂ່ງຂັນສູງໃນປັດຈຸບັນ. ທຸກທ່ານມີຄວາມຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.